ບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງແພດມີຜູ້ປ່ວຍກົດໄຫຼຍ້ອນ ແລະ ກະເພາະອັກເສບ. ມື້ນີ້ເຮົາກໍຊິໄດ້ໄປໂຮງໝໍແລ້ວ, ໄປນອນໂຮງໝໍມຸກດາຫານຄືນໜຶ່ງ. ຕອນນີ້ເຮົາກໍກຽມເກັບເຄື່ອງກະເປົາ, ເຮົາກໍຊິໄປແຕ່ເຊົ້ານີ້ແຫຼະ ເພື່ອອັນໝໍເຂົາຊິໃສ່ຢາໃຫ້. ຫຼັງຈາກໝໍນັດມື້ນັ້ນ, ມື້ນີ້ກໍຮອດມື້ນັດແລ້ວ, ເຮົາກໍຊິໄດ້ໄປນອນໂຮງໝໍແລ້ວຄືນໜຶ່ງ. ໄປນອນມື້ນີ້ ມື້ອື່ນກໍຊິສ່ອງກ້ອງເພາະອາຫານ ແລ້ວກໍລຳໄສ້ໃຫຍ່. ອື່ນສ່ອງແລ້ວເຮົາກໍຊິໄດ້ກັບ. ຕິດຕາມນຳກັນເດີພີ່ນ້ອງ. ໃສ່ສາກນີ້ແຫຼະ. ຕອນນີ້ເຮົາກໍຊິຂຶ້ນລົດແລ້ວ ມີແຕ່ລາວ. ບໍ່ເອົາແລ້ວຕິ ບໍ່ເອົາແລ້ວ ບໍ່ ລາວບໍ່ແມ່ນ. ນີ້ເຮົາກໍຂຶ້ນລົດແລ້ວຕອນນີ້. ນີ້ຕອນນີ້ເຮົາກໍຮອດດ່ານມຸກແລ້ວ ຊິປະອັນຈ້ຳບັດ. ຕອນນີ້ເຮົາປະກອບປະຫວັດ, ຫຼັງຈາກປະກອບປະຫວັດແລ້ວ ຈຶ່ງພະຍາບານເຂົາຊິພາໄປຫ້ອງຄົນເຈັບ. ຕອນນີ້ເຮົາກໍນັ່ງຖ້າຢູ່ນີ້ ພະຍາບານເຂົາອັນປະກອບປະຫວັດໃຫ້. ທີນີ້ເຮົາກໍໄປອັນເອັກຊະເຣປອດ, ຫຼັງຈາກເອັກຊະເຣປອດແລ້ວ ເຮົາກໍໄປອັນກວດຄື້ນຫົວໃຈ ແລ້ວເຮົາກໍມາຢືນບ່ອນເກົ່າ. ຕອນນີ້ກໍນັ່ງຖ້າເພິ່ນອັນເອກະສານໃຫ້ ແມ່ນເພິ່ນເອີ້ນແລ້ວ ໄປກ່ອນ. ເອກະສານຕອນນີ້ເຮົາມາອັນການເງິນ ມາວ່າເລື່ອງໃຊ້ຈ່າຍ ເດັກຍິງສຸວະນັນ ລີລອງນັນ ມາຍ້າຍຫ້ອງ 43. ຫຼັງຈາກເຮົາປະກອບປະຫວັດແລ້ວ ເຮົາກໍຂຶ້ນລິບ. 5 ປີ ຖືວ່າ 5 ປີໃຊ່ເດ້ ເພິ່ນໝົດປີນີ້ພຽງນີ້ ຫຼົ່ນເອົາ ຫຼົ່ນເອົາຢູ່ເດ້. ຫຼານຮັ່ງຫຼານມີ ໃຄເປັນເຫັນບໍ່ມີຫຍັງໂລດ. ຮອດ 9 ໂມງ 6 ໂມງເຊົ້າ ຂອງວັນທີ 27 ເດືອນ 3 ປີ 2026. ເຂົາເຈົ້າບໍ່ໃຫ້ກິນຫຍັງເລີຍ ກໍຄືຊິໃຫ້ອັນຢາລະບາຍນຳ ຢາລະບາຍເພື່ອໃຫ້ຂັບຖ່າຍອອກເສດອາຫານທີ່ເຮົາກິນເຂົ້າໄປ. ຖ້າຫາກວ່າມີເສດອາຫານ ເຂົາເຈົ້າຈະສ່ອງກ້ອງບໍ່ໄດ້ເນາະ ຈະສ່ອງກ້ອງບໍ່ໄດ້ ຫຼືວ່າຈະບໍ່ເຫັນສິ່ງທີ່ຜິດປົກກະຕິ. ຖ້າຫາກວ່າມີເສດອາຫານ ອາດຈະເສຍເວລາໄປຊື່ໆ. ເຮົາຕ້ອງນົບຕາມທີ່ເພິ່ນສັ່ງ. ເຮົາຢູ່ຊັ້ນ 5. ເພິ່ນຊິໃຫ້ຢາລະບາຍສອງເທື່ອ ຕອນນັ້ນ 4 ໂມງກັບ 6 ໂມງແລງ. ແລ້ວກໍເພິ່ນແນະນຳໃຫ້ກິນນ້ຳຫຼາຍໆ ເພື່ອໃຫ້ຂັບຖ່າຍອອກເບິດເສດອາຫານທີ່ເຮົາກິນເຂົ້າໄປ ເພື່ອສະດວກໃນການສ່ອງກ້ອງ. ສ່ອງກ້ອງກໍປະມານ 9 ໂມງ. ຄິດຮອດເດ້ ຢ້ານບໍ່ໄດ້ນອນເລີຍເອງ ຢາກທ່ຽວ ຢາກໄປຖ່າຍ. ຢາລະບາຍຂວດທີໜຶ່ງ ຂວດທີສອງກິນຕອນ 18 ໂມງ. ກ່ອງທີສອງ. ຫຼັງຈາກເຮົາສ່ອງກ້ອງແລ້ວ ເຮົາກໍຊິໄດ້ກັບ ເກັບເຄື່ອງໄວ້ຮຽບຮ້ອຍ. ຕອນນີ້ເຮົາຍັງຖ້າໃບຮັບຮອງແພດນຳພະຍາບານ. ເສຍໄປທັງເບິດລວມຄ່າຫ້ອງ ແລະ ຮັບສ່ອງກ້ອງ ເອັກຊະເຣປອດ ແລ້ວກະກວດຫົວໃຈ ລວມທັງເບິດ 9,619 ບາດ. ຕຽງວ່າງຫຼາຍ. ມື້ວານນີ້ຄົນເຈັບຫຼາຍຄົນຢູ່ ແຕ່ມື້ນີ້ເຂົາເມືອໄປແລ້ວ. ຫຍັງ. ເດ້ຫຍັງພໍ່ເຖົ້າອັນນີ້ ລາວເປັນອັນນັ້ນ ຕ່ອມລູກໝາກໃຫຍ່ ລາວຕ້ອງໄດ້ນອນຕໍ່. ມື້ໜ້າເຮົາຍັງຊິມາໃໝ່ເດີ້ ເພິ່ນຕິດຕາມອາການໃຫ້ຢູ່ ມີໃບນັດ ວັນທີ 29 ເດືອນເມສາ ປີ 2026 ຈັ່ງໃດ ເຮົາຍັງຊິໄດ້ມາອີກຮອບ. ມາລະອາການມັນຍັງບໍ່ດີບໍ່ເຊົາ ເພິ່ນກະຊິໄດ້ນັດອີກຄັ້ງ. ບໍ່ຮູ້ວ່າເພິ່ນຊິກວດຫຍັງອີກແຫຼະ. ຕອນນີ້ເຮົາກໍກັບມາລາວແລ້ວ ຮອດດ່ານລາວແລ້ວ ຖ້າລົດໃຫ້ເຂົາມາຮັບ ຊິເມືອຫ້ອງ. ເຮົາຍັງບໍ່ຈົບແຕ່ສ່ຳນີ້ ຍັງຊິໄປອີກຮອບໜຶ່ງ. ສ່ອງກະເພາະ ວ່າເພິ່ນວ່າກະເພາະອັກເສບ ແຕ່ລຳໄສ້ໃຫຍ່ເພິ່ນວ່າບໍ່ມີຫຍັງ. ເພິ່ນນັດຊິຕິດຕາມອາການອີກເທື່ອໜຶ່ງ. ຖ້າຫາກວ່າຍັງບໍ່ດີຂຶ້ນ ເພິ່ນກະມີແຜນໃຫ້ນັດໄປເອັກຊະເຣຄອມພິວເຕີອີກເທື່ອໜຶ່ງ. ຕິດຕາມອາການເຮົາໄປນຳກັນເດີພີ່ນ້ອງ. ແລ້ວກະເຮົາຂໍຈົບຄລິບພຽງເທົ່ານີ້ກ່ອນ ແລະກະຢ່າລືມກົດຕິດຕາມເພື່ອເປັນກຳລັງໃຈ. ແລ້ວພົບກັນໃໝ່ໃນຄລິບໜ້າ. ຂໍຂອບໃຈ.